ທຸກຄົນ ມື້ນີ້ກະຊິໄປທ່ຽວບຸນເນາະ ຊິໄປອອກລ່າ ໄປເບິ່ງໝໍລຳເລື່ອງຫັ້ນນະ ໄປຕາມທີມງານໄປນີ້ແຫຼະ ທີມງານພາໄປແລ້ວໄປເດ້ນີ້ ໄປບຸນກອງເຂົ້າທຸກຄົນ ໄປເບິ່ງເນາະ ເພິ່ນວ່າມີວົງໝໍລຳເລື່ອງເນາະ ກະສີ່ຫ້າຄົນແຫຼະ ຕາມທີມງານພາໄປເນາະ ກຳລັງຂີ່ລົດໄປທຸກຄົນ ກຳລັງເດີນທາງທຸກຄົນນີ້ ສອງສາມຄັນນີ້ແຫຼະ ໄປນຳຫຼັງກັນເນາະ ດຽວຮອດງານຊິຖ່າຍໃຫ້ເບິ່ງເນາະ ວ່າເປັນແນວໃດເນາະງານ ໄປເບິ່ງໃນໜ້າງານເລີຍເນາະ ເພາະວ່າໄດ້ຍິນຂ່າວວ່າມີວົງໝໍລຳຫຼອກລຳເລື່ອງຫັ້ນນະ ແລ້ວກໍເລີຍຢາກໄປເບິ່ງເນາະ ເພາະວ່າມັນບໍ່ເຄີຍມີເດ້ເຂດເຮົາ ດົນໆມີເທື່ອ ນ້ອຍນັກຊິໄດ້ມີເນາະ ໄປເບິ່ງກັນ. ພໍມາຮອດທຸກຄົນ ມັນມີສອງວົງເນາະທຸກຄົນເດ້ ໄຟເຫັນບໍ່ ໄຟມັນຊິມີສອງວົງ ສອງວົງດົນຕີຫັ້ນນະທຸກຄົນ ມັນຊິມີວົງໝໍລຳເລື່ອງກັບວົງອັນດົນຕີເນາະ ອັນເດ້ ເຫັນແລ້ວບໍ່ ເປັນໄຟເນາະທຸກຄົນ ເປັນໄຟ ມັນຊິມີອັນວົງທາງໃຕ້ ແລ້ວກໍວົງທາງເໜືອເນາະ ເຂົາເຈົ້າເປີດກະຊິໄກກັນເຕີບເນາະ ເພາະວ່າມັນຜ່າບ້ານເດ້ ເພາະວ່າວັດໄກກັນເນາະ ວົງໜຶ່ງມັນໜ້າຈະລົງຢູ່ທາງໂຮງຮຽນເນາະ ວົງໜຶ່ງໜ້າຈະລົງຢູ່ວັດເນາະທຸກຄົນ. ຕອນນີ້ກໍກຳລັງເດີນທາງເຂົ້າໜ້າງານເນາະທຸກຄົນ ກຳລັງຂີ່ລົດເຂົ້າໜ້າງານເນາະ ດຽວເຮົາຊິພາທຸກຄົນໄປເລາະໆເບິ່ງເນາະທຸກຄົນ ວ່າມີຫຍັງແດ່ເນາະທຸກຄົນເນາະ. ຕອນນີ້ກໍຮອດໜ້າງານເປັນທີ່ຮຽບຮ້ອຍແລ້ວເນາະທຸກຄົນນີ້ ບັນຍາກາດໜ້າງານກໍຊິປະມານນີ້ເນາະທຸກຄົນ ກະທາງນີ້ເປັນວົງດົນຕີເນາະ ວົງດົນຕີກໍວົງດົນຕີໜຸ່ມແສງເດືອນເນາະມາລົງ ເພາະວ່າຄົນຍັງບໍ່ທັນມາເນາະທຸກຄົນ ເພາະວ່າມັນຍັງເວັນເດ້ ກຳລັງ 7 ໂມງເນາະ. ຫຼັງຈາກນີ້ເຮົາກໍຊິຂີ່ລົດລົງວັດເນາະທຸກຄົນ ເພາະວ່າຢູ່ວັດມັນມີອັນວົງດົນຕີໝໍລຳເລື່ອງເດ້ເນາະທຸກຄົນ ຢູ່ມັນມີໝໍລຳເລື່ອງ ບໍ່ແມ່ນວົງດົນຕີດອກເນາະ ກຳລັງຂີ່ລົດລົງເນາະທຸກຄົນ. ຫຼັງຈາກຈອດລົດໄວ້ເນາະທຸກຄົນ ຕອນນີ້ກໍຍ່າງລົງໄປເບິ່ງໝໍລຳເລື່ອງເນາະ ໄປເບິ່ງໝໍລຳເລື່ອງເນາະທຸກຄົນ ນີ້ກະຊິຍ່າງເອົາເນາະ ເພາະວ່າບ່ອນຝາກລົດມັນໄກຫັ້ນນະ ກໍເລີຍຍ່າງເອົາເນາະ ສາມສີ່ຄົນນີ້ລະຍ່າງມາເນາະ ກະສຽງກະຊິວົນແຊວ ຫຼືວ່າບໍ່ວົນກະມີເນາະ ເພາະວ່າໃສ່ໄມ ແຕ່ວ່າບໍ່ໄດ້ໃສ່ອັນໂໝດຕັດສຽງລົບກວນເນາະທຸກຄົນ ເພາະວ່າມັນຊິເປັນອັນຄື້ນນະ ມັນບໍ່ຢາກໂອເຄປານໃດ. ຕອນນີ້ກໍຢູ່ໜ້າງານເນາະທຸກຄົນ ເຂົ້າມາຮອດງານເປັນທີ່ຮຽບຮ້ອຍແລ້ວ ກະຄົນກະຊິຫຼາຍຢູ່ ແຕ່ວ່າຫຼາຍກະຫຼາຍແຕ່ຄົນໃນບ້ານເນາະ ເພາະວ່າຄົນເຂດອື່ນຍັງບໍ່ທັນມານະ ເພາະວ່າມັນຍັງເວັນເນາະ ກະປະມານ 7 ໂມງນີ້ແຫຼະ ໜ້າຈະ 8 ໂມງ 9 ໂມງກະຊິມີຄົນຢູ່ເນາະ. ອັນນີ້ຄືໜ້າງານເດີທຸກຄົນ ກະຊິມີເຄື່ອງຄ້າຂອງຂາຍຫຼາຍຢ່າງເນາະ ເພາະວ່າຢູ່ໃນວັດເດ້ ເມື່ອກີ້ນີ້ມັນຢູ່ນອກເນາະ. ອັນນີ້ຄືຄະນະໝໍລຳເລື່ອງເນາະ ດຽວຊິເຂົ້າໄປເບິ່ງເນາະ. ຄົນກໍຊິຫຼາຍຢູ່ເນາະທຸກຄົນ ວ່າເປັນບຸນກອງເຂົ້າເນາະ. ອັນນີ້ຄືຄະນະໝໍລຳເລື່ອງເນາະ ສາຍສຳພັນບັນເທີງສິນເນາະ ໝໍລຳເລື່ອງ ແຕ່ບໍ່ຮູ້ວ່າມາແຕ່ໃສເດ້ທຸກຄົນ. ຂອງມັກເດ້ນີ້ ສີຢາກເລີກໆ ຈັ່ງຊິມາຫາສັດ ເຈຄີ ເຈຄີ ຄົນກຳລັງມາເນາະທຸກຄົນ ກໍໜ້າຊິຫຼາຍບ້ານຢູ່ ເພາະວ່າເຂດເຮົາມັນບໍ່ເຄີຍມີໝໍລຳເລື່ອງນະ ມີແຕ່ວົງດົນຕີເນາະສ່ວນຫຼາຍ. ຄັ້ງ ກະຫຼາຍເທື່ອແລ້ວແຫຼະ ໝໍລຳເລື່ອງມາເນາະ ແຕ່ວ່າດົນໆມາເທື່ອເນາະທຸກຄົນ. ຄົນກະຊິຫຼາຍບ້ານຫຼາຍອັນບ່ອນຢູ່ມາເນາະ ເພາະວ່າມີໝໍລຳເລື່ອງເດ້. ຄົນບ້ານໃກ້ເຮືອນຄຽງນີ້ແຫຼະເນາະ ກະຊິມາຫຼາຍຢູ່ ຖືວ່າຫຼາຍເຕີບເນາະຄົນທຸກຄົນ. ມາເລືອກທຸກຄົນ ມາເລືອກ ມາເລືອກ ດຽວມື້ນີ້ຊິປະລອງສີມືໃໝ່ອີກ. ແຕກບໍ່? ບໍ່ແຕກ ເອົາໃໝ່ ເອົາໃໝ່ ເອົາມາ ມາລອງສີມືອີກທຸກຄົນ ເອົາເລີຍບໍ່? ຕອນນີ້ກະຈານວຸດກັບກັນເມຍເນາະ ຫຼືວ່າຈານວຸດຊິສັ່ງບັກກຸ້ງໃຫ້ເມຍເພິ່ນເນາະ. ໜຶ່ງລູກ ສອງລູກ ໂອ້ ລຽນກັນອີກໄດ໋. ໂອ້ໂຫຍ ພາດຈົນໄດ້ ຈານວຸດ ຫຼຸບ ຫຼຸບ. ຕອນ ນີ້ຄົນກຳລັງເຂົ້າຫຼາຍເນາະທຸກຄົນ ກະຫຼາຍບ້ານຢູ່ມາເນາະທຸກຄົນ ໃກ້ຊິເຕັມແລ້ວແຫຼະເນາະ ວົງໝໍລຳເຫຼືອງອະເດ ຄົນຫຼາຍ ຄົນຫຼາຍທຸກຄົນ. ຫຼັງຈາກນີ້ເຮົາກໍແວ່ມາຊື້ໂຕກຽວເນາະ ຫຼັງຈາກເລາະແລ້ວ ອາຫານຮອງທ້ອງທຸກຄົນ ກະຊິເມືອແລ້ວແຫຼະ ມາເລາະຊື່ໆ ມາເລາະອັນສັດໝາກປຸ້ງຊື່ໆເນາະ ມາຫາສັດໝາກປຸ້ງ ມາຍິງປືນ ຄືຄົນກະຫຼາຍຢູ່ເນາະ ດຽວຊິເລາະໄປເບິ່ງວົງດົນຕີວ່າມີຄົນແລ້ວບໍ່ ຫຼືບໍ່. ພວກອາເຊຍອາເຮຍ ພວກອັນເຈ້ອັນນີ້ກໍປັ້ນກັນ ບໍ່ຮູ້ວ່າປັ້ນຫຍັງເນາະ. ແວ່ມາຊື້ໂຕກຽວທຸກຄົນ ຍັງບໍ່ທັນກິນເຂົ້າເດ້ເນາະ ລົງມາເລີຍເນາະ ຂາກັບ ຂາກັບ. ຕອນນີ້ກຳລັງເຮັດເນາະທຸກຄົນ ໂຕກຽວ ວ່າຢາກໃສ່ໄຂ່ເນາະ ແຕ່ວ່າລາວບໍ່ມີໄຂ່ເນາະ ເພາະວ່າລາວວ່າຕີໃສ່ໃນແປ້ງແລ້ວເນາະ. ກະຊິມີເຄື່ອງຄ້າເຄື່ອງຂາຍຫຼາຍຢ່າງເນາະທຸກຄົນ ກະເສື້ອຜ້າຫຍັງກະມີ ແຕ່ວ່າບໍ່ໄດ້ໄປຖ່າຍເນາະ ເພາະມັນຢູ່ລັອກໃຜລັອກມັນເນາະທຸກຄົນ. ກະຊິພາກັນກັບແລ້ວລະ ບໍ່ໄດ້ເຂົ້າກິນບົງກິນເບຍຫຍັງເນາະທຸກຄົນເນາະ ເພາະວ່າຊ່ວງນີ້ງົດຫາເງິນເນາະທຸກຄົນ. ຕອນນີ້ກະລໍເນາະ ລໍອັນມັນສຸກ. ແສນສົມບັດເນາະ ຮອງປະທານ ອຄສ ເມືອງຊົນນະບູລີ ຫົວໜ້າກຳມາທິການ ຕອນນັ້ນກໍໄດ້ມາອີກ ປົກຄອງສົງເນາະ. ໄດ້ມາແລ້ວທຸກຄົນ ໄດ້ມາແລ້ວ ຂອງມັກ ຂອງມັກ ເຄີຍກິນຢູ່ເນາະ. ກັບບ້ານ ກັບບ້ານ ເສຍມອດ ເສຍມອດ ເຈຄີນະ ມາຕາມທີມງານຄືເກົ່າ. ແລ້ວກໍສຸກສະບາຍດີທັງທ່ານເນາະ. ແຊບຢູ່ບໍ່? ກັດອີກດູ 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 ກັດໃຫ້ເບິ່ງອີກດູ. ເຂົ້າຈີ່ປາເຕ້ເດ້ນີ້. ກ່ອນຊິພາກັນເມືອຫາເລາະຊື້ຂອງກິນທຸກຄົນ ຍັງບໍ່ທັນກິນເຂົ້າ ແລ້ວກໍພາກັນລົງມາເນາະ. ຫຼັງຈາກກັນເລາະເບິ່ງໝໍລຳເລື່ອງແລ້ວແຫຼະທຸກຄົນ ຍ່າງມາເລາະວົງດົນຕີໄດ້ບັດນີ້. ເພາະວ່າມັນໃກ້ກັນເນາະທຸກຄົນ ມັນໃກ້ກັບວົງດົນຕີກັບອັນໝໍລຳເລື່ອງ ເພາະວ່າວົງດົນຕີເຂົາເຈົ້າອັນຕັ້ງຢູ່ ເຂົາເຈົ້າຕັ້ງຢູ່ເດີ່ນໂຮງຮຽນເນາະ ເພາະວ່າໝໍລຳເລື່ອງຕັ້ງຢູ່ວັດເນາະ ກໍເລີຍເປັນສອງຟາກທາງ. ກຳລັງພາກັນເດີນທາງໄປເບິ່ງວົງດົນຕີເນາະ ແຕ່ກໍບໍ່ໄດ້ເຂົ້າດອກ ຊິໄປສັດໝາກປຸ້ງເນາະທຸກຄົນ ສັດໝາກປຸ້ງແລ້ວ ແລ້ວກໍເມືອເນາະ ເພາະວ່າຊ່ວງນີ້ບໍ່ອິນກັບວົງດົນຕີປານໃດຫັ້ນນະ ເພາະວ່າເປັນຄົນດີຫັ້ນນະ ກໍຊິອັນ ຕັ້ງໃຈຫາເງິນຫັ້ນນະ ກໍເລີຍບໍ່ໄດ້ເຂົ້າວົງດົນຕີເນາະທຸກຄົນ. ດຽວຊິພາໄປເບິ່ງທຸກຄົນ ໄປ. ມັກອີກແລ້ວທຸກຄົນ ຂອງມັກອີກແລ້ວນີ້ ເຈຄີນີ້ ເຈຄີກັບເຮຍບຸດ ດຽວຊິມາປະລອງຊ່ວງທ້າຍເນາະທຸກຄົນ. ມາເລາະ ມາເລາະ ວົງດົນຕີໜຸ່ມແສງເດືອນທຸກຄົນ. ອັນນີ້ກ້ອງກໍບໍ່ຢາກໂຟກັສຊັດເຈນແດ່ເນາະທຸກຄົນ ກໍຕ້ອງຂໍໂທດຂໍອະໄພເນາະ ກະເບິ່ງສ່ຳທີ່ເບິ່ງໄດ້ເດີທຸກຄົນເດີ. ວົງດົນຕີໜຸ່ມແສງເດືອນນີ້ ຢູ່ງານບຸນກອງເຂົ້າຢູ່ບ້ານຊຽງຫົບເນາະທຸກຄົນ. ດຽວຊິໄປເລາະເບິ່ງ ມັນຊິມີວົງລຳເລື່ອງນຳເນາະ ສອງວົງເດີ. ທາງທີມງານເພິ່ນກຳລັງເຊັກຊາວເດີທຸກຄົນ. ກຳລັງເຊັກຊາວສຽງເນາະ. ກຳລັງເຂົ້າງານທຸກຄົນ ມາອັນ ມາເລາະຢູ່ວົງດົນຕີແສງເດືອນກ່ອນເນາະ ເພາະວ່າມັນມີສອງພາກເນາະ ຄືວ່າຫ້າງໃຫຍ່ກວ່າເກົ່າເນາະທຸກຄົນ. ອັນນີ້ໄມ້ເທົ່າໃດ? ແຈ່ວຊີຟຸດ ໃສ່ແຈ່ວຊີຟຸດ ແຈ່ວຊີຟຸດ ຮະ ເຜັດ ບໍ່ ຂ້ອຍມັກເຜັດນະ ໃສ່ ພໍແລ້ວ ສ່ຳນັ້ນແຫຼະ. ຫຼັງຈາກນີ້ກໍຊິໄປຍິງປືນເດີທຸກຄົນ ຊິມາຍິງປືນແລ້ວບັດນີ້ ຊິມາລອງສີມື ໄດ້ຢູ່ບໍ່? ໄດ້ບໍ່? ໄດ້ຢູ່ນະ. ໂອ້ ໄດ້ບໍ່? ໄດ້ຫຼາຍຢູ່. ໂອ້ ແມ່ນເນາະ ພໍໄດ້ກິນ ເສຍບອນເພິ່ນເຮັດ ສີມືເພິ່ນໄດ໋ນີ້ ບໍ່ໄດ້ທຳມະດາເດ້ນີ້. ເສຍມອດຍິງເດ້ນີ້ ເສຍມອດກັບໄວລຸ້ນຍິງເດ້ນີ້. ເສຍມອດຊິຍິງປືນນີ້ ໂອ້ ເອົາຄັກໆແມ້. ພາດ ພາດ ເບິ່ງກອງອໍເຍາະນີ້ ສີມືເສຍມອດທັງນັ້ນເດ້ນີ້. ໂອ້ໂຫຍ ແມ່ນ ແມ່ນ ນີ້ນະ ໄວລຸ້ນເດ້ນີ້. ມາຊັ້ນລະພຸ້ງມັນຂະໜາດພຸ້ນ ລະພຸ້ງລະພົວເມືອ ໂອ້ ມີແຕ່ພວກເສຍໃຫຍ່ເນາະ ຊິເມືອໄດ້ບັດນີ້. ຊ່ວງສຸດທ້າຍທ້າຍສຸດທຸກຄົນ ເບິ່ງໄດ້ນີ້ ເຈຄີກະຕຸນເຕັມມືເຕັມແຂນເລີຍນີ້ນະ. ໂອ້ ເຈຄີ ເມົາ ເມົາທຸກຄົນ ຊິໄດ້ກັບແລ້ວເນາະທຸກຄົນ ຊິໄດ້ເດີນທາງກັບແລ້ວເນາະ. ມາເລາະ ມາເລາະ ບໍ່ໄດ້ເຂົ້າກິນເບຍດອກ. ກັບແລ້ວເດີທຸກຄົນ ປິດຄລິບ. ຕອນນີ້ກໍເດີນທາງກັບທຸກຄົນ ໄດ້ຂອງເຕັມໄມ້ເຕັມມືເມືອໄດ໋ ບໍ່ໄດ້ທຳມະດາເດ້ເມືອນີ້. ໂອ້ ເຈ້ຕົວນັ້ນກໍມີແຕ່ຕຸກກະຕາເດ້ ເຈ້ອັນລົດຄັນໜ້າເນາະທຸກຄົນ ໄດ້ຂອງເຕັມໄມ້ເຕັມມືເມືອເລີຍ. ເສຍມອດຕົວນີ້ຈັດການ.